ໃນວັນທີ 20 ສິງຫາ 2026 ຢູ່ທີ່ໂຮງໝໍສູນກາງ 103 ກອງທັບປະຊາຊົນລາວ ໄດ້ພົບປະສອງຝ່າຍຢ່າງເປັນທາງການ ລະຫວ່າງໂຮງໝໍສູນກາງ 103 ກອງທັບ ແລະ ຄະນະຜູ້ແທນຈາກໂຮງໝໍຊີຈິງ ມະຫາວິທະຍາໄລການແພດກອງທັບອາກາດ ກອງທັບປົດປ່ອຍປະຊາຊົນຈີນ. ຝ່າຍລາວນຳໂດຍສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ດອກເຕີ ສະແຫວງໄຊ ດາລາສາດ ຫົວໜ້າການທະຫານ ໂຮງໝໍສູນກາງ 103 ກອງທັບປະຊາຊົນລາວ ພ້ອມດ້ວຍຄະນະ. ຝ່າຍກອງທັບປົດປ່ອຍປະຊາຊົນຈີນ ນຳໂດຍສະຫາຍ ພັນເອກ ພິເສດ ຢວນເພິງ ຫົວໜ້າການເມືອງໂຮງໝໍຊີຈິງ ມະຫາວິທະຍາໄລການແພດກອງທັບອາກາດ ກອງທັບປົດປ່ອຍປະຊາຊົນຈີນ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ດອກເຕີ ສະແຫວງໄຊ ດາລາສາດ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມຂອງຄະນະຜູ້ແທນໂຮງໝໍຊີຈິງ ມະຫາວິທະຍາໄລການແພດກອງທັບອາກາດ ກອງທັບປົດປ່ອຍປະຊາຊົນຈີນໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ຄວາມຮ່ວມມືຮອບດ້ານ ລະຫວ່າງສອງກອງທັບລາວ-ຈີນ. ສອງຝ່າຍໄດ້ແລກປ່ຽນສະພາບການພົ້ນເດັ່ນຂອງວຽກງານການແພດກອງທັບ, ທົບທວນຄືນໝາກຜົນຂອງການຮ່ວມມືໃນໄລຍະຜ່ານມາ, ໂດຍສະເພາະການແລກປ່ຽນດ້ານເຕັກໂນໂລຊີການແພດທີ່ທັນສະໄໝ, ການກວດປິ່ນປົວພະຍາດ ແລະ ການຍົກລະດັບຄວາມຮູ້ຄວາມສາມາດຂອງພະນັກງານແພດໝໍ. ສະຫາຍ ພັນເອກ ພິເສດ ຢວນເພິງ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ, ພ້ອມທັງຢືນຢັນທີ່ຈະສືບຕໍ່ໃຫ້ການສະໜັບສະໜູນ, ແລກປ່ຽນຜູ້ຊ່ຽວຊານ ແລະ ເພີ່ມທະວີການຊ່ວຍເຫຼືອດ້ານການຝຶກອົບຮົມບຸກຄະລາກອນການແພດໃຫ້ກັບໂຮງໝໍສູນກາງ 103 ກອງທັບປະຊາຊົນລາວ ເພື່ອໃຫ້ສາມາດບໍລິການປິ່ນປົວສຸຂະພາບນາຍ ແລະ ພົນທະຫານ ແລະ ປະຊາຊົນບັນດາເຜົ່າໄດ້ຢ່າງມີປະສິດທິພາບສູງຂຶ້ນ. ການພົບປະ ແລະ ລົງນາມໃນຄັ້ງນີ້ ໄດ້ດຳເນີນໄປດ້ວຍບັນຍາກາດແຫ່ງຄວາມສາມັກຄີ, ໄມຕີຈິດມິດຕະພາບ ແລະ ເຕັມໄປດ້ວຍຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ, ເພື່ອມຸ່ງຫວັງໃຫ້ການຮ່ວມມືດ້ານການແພດລາວ-ຈີນ ນັບມື້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ.